ອົາ ຕອນນີ້ທາງຄູບາຊິພາທ່ານຜູ້ຊົມໄປເບິ່ງພະສຸກ ພະໄສ ພະເສີມຢູ່ໃນເດີ. ຖືວ່າເຂົາເຈົ້າອະນຸລັກໄວ້ ພະສຸກ ພະໄສ ພະເສີມຂອງເຮົາ. ຄືວ່າອາດຕະມາບໍ່ເຄີຍມາຈັກເທື່ອ ແລະ ບໍ່ທັນເຄີຍເຂົ້າຢູ່ໃນ, ແຕ່ວ່າເຄີຍມາແຕ່ບໍ່ທັນເຄີຍເຂົ້າ ແລະ ມື້ນີ້ໂອກາດດີ ທາງຍາດໂຍມເພິ່ນອະນຸຍາດໃຫ້ເຂົ້າ ເພື່ອໄປຄາລະວະບູຊາ ໃຫ້ຍາດໂຍມ. ເອົາ ກ່ອນຊິເຂົ້າຢູ່ໃນ ທາງຄູບາຂໍອະນຸຍາດຊິຖ່າຍວິວເບື້ອງນອກກ່ອນ ກ່ອນຊິເຂົ້າຢູ່ໃນເດີຍາດໂຍມເດີ. ແລະ ມາເບິ່ງນຳກັນ ຖືວ່າສິລະປະການເຮັດການສ້າງ ຖືວ່າງາມຂະໜາດໃດນີ້ ງາມຫຼາຍ. ຊິພາໄປເບິ່ງຢູ່ໃນເລີຍ ຖືວ່າສາມະເນນຂອງເຮົາແມ່ນເຂົ້າຢູ່ໃນແລ້ວ ທັງວ່າຢູ່ໃນມີຂອງ ມີກອງ ມີລະຄັງ ຮະ ໃຫ້ຖ່າຍຢູ່ບໍ່ດີ. ອັນນີ້ແມ່ນທາງເບື້ອງໃນເດີ ເປັນທາງເບື້ອງໃນ ຖືວ່າງາມຫຼາຍ. ນີ້ພະສາມອ້າຍນ້ອງ ກໍເຫັນແລ້ວຢູ່ນີ້ເນາະ ພະສຸກ ພະໄສ ພະເສີມ ເປັນອົງຈຳລອງໄວ້.